ເຈ້ຂາວ ຮອດຮ້ານເພິ່ນ ສະຫວັນ ເຊໂນ ກັບສາວພອນ ພີ່ນ້ອງ ຂີ່ລົດຈັກມາຮອດເສີຍເນາະ ສາວພອນ ເນັດໄອດອລ ມາປິດອັນນັ້ນບະ ຄິດວ່າຊິບໍ່ຮອດໃດ ເປັນແມ່ຄ້າຫຍັງ? ແມ່ຄ້າມາຂາຍນະ ຄືເຊັກຊີແທ້ມື້ນີ້ ບໍ່ໄດ້ແມ່ຄ້າມາສົ່ງ ພີ່ນ້ອງ ເຈ້ຂາວ ຮອດເຊໂນເດີພີ່ນ້ອງ ມາສອງຄົນແມ່ ແມ່ນ ມາກັບປ້າ ເກັ່ງແທ້ ເພິ່ນ ຂັບລົດອັນນີ້ມາ ແມ່ນ ເຈ້ຂາວ ມາເບິ່ງພີ່ນ້ອງ ສາວພອນເອົາຫຍັງມາໃຫ້ເຈ້ຂາວພີ່ນ້ອງ ຂັບລົດເດ້ ມາເບິ່ງນຳກັນ ອັນນີ້ກໍເກັ່ງເນາະ ປ້າເພິ່ນ ສະບາຍດີ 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 ສະບາຍ ໂອ້ຍ ໄປເປັນໝູ່ສາວພອນນີ້ແຫຼະ ເຈ້ຂາວເອີຍ ໄປທາງໃດກະ ເຈົ້າເດີ ຂ້ອຍຈັ່ງມາສົ່ງ ຜູ້ອື່ນນີ້ຂ້ອຍບໍ່ໄດ້ມາສົ່ງ ທາງໃດສາວພອນເວົ້າ ແມ່ເປ້ງມົດແດງ ນີ້ ນີ້ ຍັງບໍ່ໄດ້ຂົ້ວໃດ ຈັກໜ້ອຍເຈ້ຂາວມາຂົ້ວ ເດີ ສາວພອນເອົາແມ່ເປ້ງມົດແດງມາໃຫ້ ຂາຍດີບໍ່? ຂາຍດີ ມີຈັກໂຕເລີຍ? ມີໄຂ່ມັນພ້ອມເດ້ ຕິດນຳຫັ້ນນະ ງາມໆຫັ້ນນະ ພອນມາສົ່ງແມ່ເປ້ງມົດແດງຮອດເຊໂນພີ້ເດີພີ່ນ້ອງມື້ນີ້ ໂລໜຶ່ງ 250,000 ແລ້ວທຸກຄົນ ມາໃຫ້ເຈ້ຂາວເດ້ ແມ່ປ້າກໍມາອີກແລ້ວພີ່ນ້ອງ ມາລອບສອງພີ່ນ້ອງ ແມ່ປ້າໄດ້ມານຳສາວພອນເດີພີ່ນ້ອງ ເຈ້ພອນເພິ່ນກໍຢູ່ນີ້ ຮອດຮ້ານເຊໂນພີ່ນ້ອງ ວ່າ ແຕ່ກີ້ກໍເປັນຮອດ ເປັນເງິນໄທເທົ່າໃດກ່ອນ? ເປັນເງິນໄທເທົ່າໃດກ່ອນ ພອນ? ມາສາວພອນພີ່ນ້ອງເດ້ ເຈ້ພອນເພິ່ນ ສະບາຍດີເດີ ສະບາຍດີ ມາຫາເຈ້ຂາວຮອດເຊໂນອີກແລ້ວຈ້າ ເປ້ງມົດແດງ 2 ຊົ່ວໂມງເນາະ ແມ່ນ ມາ ປ້າຂີ່ລົດ 2 ຊົ່ວໂມງພຸ້ນມານີ້ຮອດພີ້ 8 ໂມງ ບໍ່ ຊົ່ວໂມງດຽວອະ ນຶກວ່າຊິມາຮອດທ່ຽງ ສາວພອນ FC ຫຼາຍພີ່ນ້ອງ ວ່າຊັ້ນ FC ເພິ່ນຫຼາຍ ໄປທາງໃດກໍມີແຕ່ FC ເດີ ຊ່ວງນີ້ເພິ່ນມີເນື້ອມີໜັງນະ ຕຸ້ຍເດ້ ເຂົາເອີ້ນຕຸ້ຍບໍ່? ແມ່ນ ເວົ້າແບບບ້ານນີ້ປ້າຕຸ້ຍ ເພິ່ນມາສົ່ງອັນນີ້ ມີແຕ່ FC ເດີພີ່ນ້ອງ ເພິ່ນກໍຖ່າຍຮູບກ່ອນ FC ເນາະນີ້ ບໍ່ຄິດວ່າຊິໄດ້ພໍ້ສາວພອນເລີຍນີ້ ຖືວ່າໂຊກດີນະ ຫຼົງທາງມື້ກີ້ນີ້ ມາຮອດແລ້ວ ມາຮອດເຮືອນພໍ່ຫວັນແລ້ວ ມື້ກີ້ນີ້ສາວພອນກັບແມ່ປ້າຫຼົງທາງ ປ້າຢູ່ ຄົນໃນປ້າຈະເຖິງ ໄດ້ຮອດ ຢູ່ດ້ວຍນີ້ຈະເຖິງ ຮອດແລ້ວ ມາເບິ່ງພີ່ນ້ອງ ໝາກມ່ວງລາວພຸ້ນນະ ເອີ້ນພໍ່ຫວັນ ໝາກນ້ອຍໆກໍມີ ໝາກໃຫຍ່ກໍມີ ແປກພີ່ນ້ອງ ແຕ່ໝາກທົ່ວໄປຊິບໍ່ໃຫຍ່ເດີພີ່ນ້ອງ ລາວຕັດກິ່ງບໍ່ຈັກ ອັນເດ ມັນກໍຊິໜ່ວຍນ້ອຍໆປະມານນີ້ ມາກັບຂີ່ລົດຈັກໄຟຟ້າມາພີ່ນ້ອງ ມາແຕ່ເຮືອນເຈ້ຂາວ ແລ້ວສາວພອນເພິ່ນກໍຊິມາຫຼິ້ນເຮືອນພໍ່ຫວັນ ແມ່ປ້າກໍມາອີກລອບສອງອີກແລ້ວເດີ ແມ່ນ ມີຈັນຂະໂມຍ ຈັນຂະໂມຍອີກ ເຈ້ຂາວກໍມານຳກັນເດີພີ່ນ້ອງ ຈັນຂະໂມຍ ເວລາເຮົາບີບຈັນຂະໂມຍໄວ້ ມັນກໍວິວ ວິວ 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 ເຈ້ ເພິ່ນກໍມາຕາກລົດນຳເນາະ ສະບາຍດີ ນັກເຮັດອັນນັ້ນບໍ່ ເສັງແລ້ວ ເຈ້ພອນພີ່ນ້ອງ ຊື່ເພິ່ນກໍບໍ່ໄດ້ເອົາກາວ ເສັງແລ້ວແຫຼະ ມາເຮືອນພໍ່ຫວັນເພິ່ນ ຢູ່ເຊໂນເດີພີ່ນ້ອງ ຈັກເສັງແລ້ວຫຼືບໍ່ແລ້ວດອກ ໄປເບິ່ງໝາກມ່ວງເພິ່ນ ເຈົ້າເພິ່ນເອົາມ່ວງເພິ່ນຫຼາຍຫຼັງບ້ານ ສຸກແລ້ວບໍ່? ເອົາມ່ວງຫຼັງບ້ານເດ້ ໝາກມ່ວງຕົວວ່າຈອງກັນຕອນນັ້ນສຸກແລ້ວບໍ່? ຍັງເດ້ ມາເບິ່ງໝາກມ່ວງເພິ່ນ ໝາກມ່ວງແຊບ ພີ່ນ້ອງ ສາວພອນເພິ່ນຊິສາກລົດ ອີ່ປ້າກໍມາກັບສາວພອນ ເຮືອນພໍ່ຫວັນພີ່ນ້ອງ ເຊໂນອີກແລ້ວ ມານຳເຈ້ພອນພີ່ນ້ອງເອີຍ ຄັນປ້າບໍ່ໄດ້ມານຳເຈ້ພອນ ກໍຄືຊິບໍ່ໄດ້ມານຳໝູ່ດອກ ໃນເມືອງກໍໄດ້ ເຮົາບໍ່ເຄີຍກິນດອກ ໄດ້ຍິນຫຼາຍຄົນເວົ້າວ່າບາດສຸກແລ້ວບໍ່ແຊບວ່າ ເຈ້ຂາວເອົາໝາກມ່ວງໃຫ້ສາວພອນ ເຈົ້າຂອງເຂົາບໍ່ໃຫ້ ເຮົາກໍປິດເອງ ເອົາຢູ່ເຮືອນພໍ່ຫວັນສາວພອນເດີພີ່ນ້ອງ ພໍ່ຫວັນບໍ່ໄດ້ໃຫ້ກໍປິດ ເຮົາບຸກມານີ້ ເຮົາມາບຸກເອົາສົມບັດທ້າວແລ້ວແຫຼະມື້ນີ້ ທ້າວ ໃຊ່ແຫຼະ ເຮືອນທ້າວຫຼັງໃຫຍ່ເນາະ ນະ ທ້າວລວຍໆນຳປານເອົາ ເຄື່ອງປູກຂອງຝັງເພິ່ນພີ່ນ້ອງ ເພິ່ນງາມໆ ເພິ່ນຜູ້ຮັ່ງຕັງມີພີ່ນ້ອງເອີຍ ປ້າກໍຊິບໍ່ມີຄືໝູ່ຈັກເທື່ອບໍ່ເນາະ ເບິ່ງເຮືອນຊານລານແປນ ສວຍງາມ ເບິ່ງກໍ ນີ້ເດ້ປ້າ ເຈົ້າບໍ່ເຄີຍເຫັນໝາກ ຄົນຫາອຸ້ມະນາວໂຫ. ເອົາໄວ້ ນີ້ ມັນຈະບໍ່ແຊບແຫຼະ ໝາກມ່ວງ. ນີ້ໆໆ ຫ້າ ຫົກ ເຈັດ ແປດໜ່ວຍ. ກິນໄດ້ບໍ່ພໍ່ໃຫຍ່ ໝາກມ່ວງນີ້ນະ? ໄດ້ ໄດ້ ໄດ້. ໃຫ້ໄປເກີດ ສ້າງເປັນ ທ້ອງຂຶ້ນມ່ວງໄດ້ນະ ທ້ອງ. ທ້ອງ. ເຮືອນເພິ່ນມີແຕ່ ຂອງເພິ່ນມີແຕ່ໝາກແປກໆ ແນວບໍ່ເຄີຍມີ. ລົດຊາດສົ້ມບໍ່? ກິນເບິ່ງດູຫາປາໜ່ວຍໜຶ່ງ. ເພິ່ນບໍ່ຮ້າຍບໍ່? ເພິ່ນບໍ່ໄດ້ຮ້າຍ ບໍ່ປິດກິນໜ່ວຍໜຶ່ງເບິ່ງ. ມາກັບສາວພອນພີ່ນ້ອງ ບໍ່ຮອດ. ສົ້ມບໍ່? ກັບສາວພອນຄືເພິ່ນມັກກິນເດ້ພີ່ນ້ອງ. ເປັນ ວ່າອີກ ໝາກມ່ວງລາວເຮົາ. ໂອ້ ເປັນຢາງເດີສາວພອນ. ເວລາກິນ ເຈົ້າກິນເບິ່ງໂລດ ປ້າຈະບໍ່ເຊື່ອຂ້ອຍ. ເຫັນຮອດສະຫວັນຊັ້ນເຈັດພຸ້ນ. ໂອ້ຍ ສົ້ມຄັກອີ່ຫຼີນີ້. ໄວໆ ໄວໆ ໄວ ໆ. ໂດຍ. ບໍ່ທັນເມືອຕິ ຢ່າງກິນໃສ່ໝູກ່ອນນະ ເມືອນະ. ໂດຍ ຍັງບໍ່ທັນໄດ້ເມືອງ່າຍກໍໄດ້. ເບິ່ງອີຫຼ້າຂຶ້ນໝາກມ່ວງໃຫ້ ຄືສົ້ມແທ້ ອັນນີ້ຄືບັກນາວນີ້. ອ້າວ ກະລາວເວົ້າວ່າ ເນາະ ມະນາວ ມະນາວໂຫ. ມັນຄ້າຍໆແບບບັກນາວເນາະ. ແຕ່ມັນສົ້ມກວ່າມະນາວເດ້. ມັນສົ້ມກວ່າມະນາວເດ້. ບໍ່ເຄີຍກິນ ສາວພອນແລະຄົບຕອບໂລດ. ໂອ້ຍ ຂ້ອຍກິນນະ ຂ້ອຍກໍມັກ. ລາວມັກສົ້ມຢູ່ແລ້ວ ອີນາຍນີ້. ໃຫ້ສອງໜ່ວຍສາມໜ່ວຍ ມາຜູ້ຂໍກິນໄວ້ກິນ ບໍ່ ບໍ່ ເຈ້ຂາວນ້ອຍໃຈພີ່ນ້ອງ ເຈ້ຂາວເວົ້າໃຫ້ ເອົາອັນນີ້ໃຫ້ອີນາຍ ເບິ່ງຜົວມຶງນີ້ ເອົາອັນນີ້ໃຫ້ກູ ໃຫ້ກູປີນເອງອີກ. ນີ້ ເດ້ພີ່ນ້ອງ ເພາະວ່າສາວພອນເພິ່ນໄດ້ໝາກມ່ວງໃຫຍ່ພີ່ນ້ອງ. ຝຣັ່ງມາເຮີ້ຍ ຝຣັ່ງ. ບໍ່ ສຽງລົດ ສຽງລົດບໍ່? ຊິເມືອບໍ່ຈະ? ຄັນຝົນຕົກເຮົາກະຂີ່ອັນນັ້ນເລີຍ ຄັນຝົນຕົກກະແຂກເມືອເລີຍ. ເມືອບໍ່ ເມືອບໍ່ສາວພອນ? ເດ້ພີ່ນ້ອງ ກິນອີ່ມແລ້ວ. ຊິກິນຕໍ່ອີກບໍ່ນີ້? ຈ້າ ຈ້າ ແລ້ວແຕ່ເທີຈ້າ. ຕອນນີ້ 1 ໂມງຈັ່ງເມືອກໍໄດ້. 1 ໂມງກ່ອນ. ໝາກມ່ວງອີກພີ່ນ້ອງພຸ້ນນະ ໝາກມ່ວງລາວກໍແຊບອີ່ຫຼີໄດ໋ເນາະ ສາວພອນເນາະ. ແມ່ນນະ ຢ່າພາກັນກິນເຂົ້າ ແລ້ວກໍພາກັນມາກິນໝາກມ່ວງຕໍ່ພີ່ນ້ອງ. ໄປບ້ານເດືອບໍ່ນີ້ ບ້ານຕູມນີ້ນະ. ໄປບ້ານນະ ທາງເລກ 43 ທາງເລກ 40 ຢູ່ປາກຫວານ ມີແຕ່ຍ່ອງໄດ້ ນີ້ກໍແຊບ ນີ້ກໍແຊບ. ເຈ້ຂາວ ຄັນຫາເຮີກິນວ່າບໍ່ແຊບ ຈັ່ງໃດເພິ່ນກໍບໍ່ຫາເຮີກິນແລ້ວເນາະ. ໄປທາງເລກ 10 ບ້ານໃດກໍ ບ້ານໃດກໍ? ນາແຄ ບ້ານຂ້ອຍ. ບ້ານນາແຄນີ້ ໃກ້ບ້ານຕູນ. ນາແຄໂນນຍາງ ທາງເລກ 10 ພຸ້ນ. ບ້ານນອກ. ນີ້ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ກໍພາກັນມາກິນສົ້ມຕໍ່ພີ່ນ້ອງ. ປ້າດໂຕ ຈະແມ່ນລາວຮັບຕ້ອນຢ່າງດີເລີຍພີ່ນ້ອງ. ນັ່ງຫຼິ້ນສັກພັກ ຝົນກໍຕົກເດີພີ່ນ້ອງ. ປ້າດ ຕົກແຮງເລີຍຢູ່ເຊໂນເດີ. ພາກັນນັ່ງ ຍັງຢູ່ເຮືອນພໍ່ຫວັນກັບສາວພອນຢູ່ ຍັງບໍ່ທັນໄດ້ພາກັນເມືອ. ຝົນຕົກແຮງແຮງ ຝົນຕົກ ຝົນຕົກ ເຄ ມາຖ່າຍເອົາຝົນຕົກ ສັກພັກກັບຝົນກະຕົກ.